ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ຄົນສັດຊື່ ແລະ ມີໃຈເມດຕາຈະໄດ້ຊີວິດຍືນຍາວ. ລາວຈະໄດ້ຮັບຄວາມນັບຖື ແລະ ຄວາມເປັນທຳດ້ວຍ. ພະທຳສຸພາສິດ ບົດທີ 21 ຂໍ້ທີ 21. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳສະເໜີໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະໄດ້ຮັບພະພອນ, ໄດ້ຮັບກຳລັງ, ໄດ້ຮັບຄວາມຫວັງ, ເພາະວ່າລາຍການຂອງພວກເຮົາໄດ້ນຳສະເໜີໃນພະພອນ, ແງ່ຄິດ, ສະຕິປັນຍາ, ຄຳຕັກເຕືອນ, ແບບຢ່າງຂອງຊີວິດ, ບົດຮຽນຂອງຊີວິດຈາກປະຫວັດສາດ ແລ້ວກໍສິ່ງທີ່ເກີດຂຶ້ນ, ແຫຼ່ງທີ່ມາທັງໝົດມາຈາກພະຄຳຂອງພະເຈົ້າ ກໍຄືພະຄຣິດທຳຄຳພີ ທ່ານຜູ້ຟັງ. ເຊິ່ງເມື່ອທ່ານຜູ້ຟັງທ່ານໃດເປີດໃຈຮັບຟັງຮຽນຮູ້, ທ່ານຜູ້ຟັງກໍຈະມີຊີວິດທີ່ໄດ້ຮັບການປ່ຽນແປງໃໝ່, ມີຊີວິດທີ່ປະສົບຜົນສຳເລັດ ແລະ ມີຄວາມສຸກ, ມີຄວາມປີຕິຍິນດີ ທ່ານຜູ້ຟັງ. ຂອບພະຄຸນພະເຈົ້າ ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາ ທ່ານຜູ້ຟັງສາມາດຮັບຟັງຜ່ານທາງວິທະຍຸຊອດເວບ ໃນຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ໃນຄື້ນ 9795, ຕອນແລງກໍຄື 16 ໂມງ 30 ເຖິງ 10 ສ່ວນຕອນແລງກໍຄື 18 ໂມງ 30 ເຖິງ 19 ໂມງ ໃນຄື້ນຊອດເວບຄືກັນ 12095 ທ່ານຜູ້ຟັງ. ທ່ານຜູ້ຟັງຍັງສາມາດຮັບຟັງຜ່ານທາງອິນເຕີເນັດ ກໍຄືຢູທູບ ແລ້ວກໍເຟສບຸກ, ພຽງແຕ່ພິມພາສາອັງກິດເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະເຫັນລາຍການຂອງພວກເຮົາ ແລ້ວກໍສາມາດຮັບຟັງໄດ້ໃນຫຼາຍໆຫົວຂໍ້. ນອກຈາກນັ້ນ ອີກຊ່ອງທາງໜຶ່ງ ທ່ານຜູ້ຟັງຍັງສາມາດຮັບຟັງໂດຍການດາວໂຫຼດແອັບຂອງລາຍການຂອງພວກເຮົາລົງໃນໂທລະສັບມືຖືຂອງທ່ານຜູ້ຟັງ ແລ້ວກໍສາມາດຮັບຟັງໄດ້ຍ້ອນຫຼັງ 7 ມື້ ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງ ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ມີຄວາມສຸກ, ຄວາມສົມບູນຢ່າງແທ້ຈິງ ທ່ານຜູ້ຟັງ. ໝາຍເຖິງຊີວິດຂອງພວກເຮົາຈະໃຊ້ຊີວິດແນວໃດ ເພື່ອຈະເປັນການໃຊ້ຊີວິດໃຫ້ເຖິງແກ່ນແທ້, ຊີວິດທີ່ມີຄວາມສຸກ, ຄວາມຈະເລີນ, ຊີວິດທີ່ມີຄຸນຄ່ານັ້ນເອງ ທ່ານຜູ້ຟັງ. ເປັນຊີວິດທີ່ມີລົດຊາດ, ເປັນຊີວິດທີ່ເຂົ້າໃຈຄວາມໝາຍຊີວິດຢ່າງແທ້ຈິງ ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ທ່ານຜູ້ຟັງເຄີຍໄດ້ຍິນກິລາປະເພດໜຶ່ງ ເຊິ່ງຊື່ວ່າກິລາປີນພູເຂົາ ທ່ານຜູ້ຟັງ. ກິລາປີນພູເຂົາເປັນກິລາທີ່ນັກກິລານັ້ນຈະຕ້ອງປີນໜ້າຜາ, ປີນພູເຂົາໃຫ້ໄປເຖິງຍອດພູ ທ່ານຜູ້ຟັງ. ຍິ່ງຍອດພູ ຫຼືວ່າພູເຂົາທີ່ສູງປານໃດ, ເຂົາເຈົ້າກໍຍິ່ງປີນຂຶ້ນໄປ ທ່ານຜູ້ຟັງ. ໂດຍສະເພາະໜ້າຜາທີ່ເປັນໂຂດຫີນ, ທີ່ເປັນກ້ອນຫີນ ທ່ານຜູ້ຟັງ, ບໍ່ມີຕົ້ນໄມ້. ຢູ່ຕ່າງປະເທດເຂົາເຈົ້າຈະເອີ້ນວ່າເປັນກິລາທີ່ໄດ້ຮັບຄວາມນິຍົມ ທ່ານຜູ້ຟັງ. ກິລາປີນພູເຂົານີ້ຕ້ອງໃຊ້ຄວາມພະຍາຍາມໃນການຝຶກແອບຢ່າງມີຂັ້ນຕອນ, ມີຫຼັກສູດ ເພື່ອຈະມີຄວາມປອດໄພ ແລ້ວກໍມີເທັກນິກໃນການປີນພູເຂົາຈົນຊຳນານ ຈຶ່ງສາມາດປົກປ້ອງຊີວິດໃຫ້ປອດໄພຈາກອຸບັດຕິເຫດໃນການຕົກພູເຂົາ ຫຼືວ່າຕົກໜ້າຜາ ທ່ານຜູ້ຟັງ. ມີຜູ້ຊາຍຄົນໜຶ່ງເຊິ່ງເປັນຜູ້ຊ່ຽວຊານໃນການປີນພູເຂົາ ທ່ານຜູ້ຟັງ, ເພິ່ນມີປະສົບການຫຼາຍໃນການປີນພູເຂົາ. ໂດຍຜູ້ຊາຍຄົນນີ້ເພິ່ນເຄີຍປີນພູເຂົາສູງໆລະດັບໂລກຫຼາຍໆໜ່ວຍມາແລ້ວ ທ່ານຜູ້ຟັງ. ດັ່ງນັ້ນ ຜູ້ຊ່ຽວຊານຄົນນີ້ເພິ່ນຈຶ່ງແບ່ງປັນປະສົບການຂອງເພິ່ນໃຫ້ກັບບັນດານັກປີນເຂົາມືໃໝ່ທັງຫຼາຍ ເຊິ່ງທີ່ຈະຕຽມຕົວໃນການປີນພູເຂົາແທ້ໆ. ເຊິ່ງຫຼາຍຄົນກໍເປັນຄັ້ງທຳອິດທີ່ເຂົາເຈົ້າຈະປີນພູເຂົາ ທ່ານຜູ້ຟັງ. ຜູ້ຊ່ຽວຊານໃນການປີນພູເຂົາຄົນນີ້ ເພິ່ນຈຶ່ງເໝາະສົມທີ່ຈະແບ່ງປັນປະສົບການ, ໃຫ້ຄຳແນະນຳ ຫຼືວ່າອົບຮົມສຳລັບນັກປີນເຂົາມືໃໝ່. ເພິ່ນໄດ້ແບ່ງປັນວ່າ, ຈົ່ງຈື່ໄວ້ໃຫ້ດີເດີ້, ຈຸດມຸ່ງໝາຍຂອງພວກເຈົ້າໃນການປີນພູເຂົານັ້ນ ກໍເພື່ອພວກເຈົ້າຈະມີຄວາມເບີກບານມ່ວນຊື່ນໃນຈິດໃຈ ໃນຂະນະທີ່ພວກເຈົ້າປີນພູເຂົານັ້ນ ແລະ ມີຄວາມສຸກໃນການປີນພູເຂົາຂຶ້ນໄປ, ປີນຂຶ້ນໄປເລື້ອຍໆຈົນເຖິງຈຸດສູງສຸດ, ແລ້ວກໍແຕ່ລະກ້າວນັ້ນຈະນຳພວກເຈົ້າ ໃຫ້ໄປເຖິງຍອດພູເຂົາເລື້ອຍໆ. ນັ້ນກໍຄືເປົ້າໝາຍແຫ່ງຄວາມສຸກຂອງພວກເຈົ້າ. ແຕ່ວ່າຖ້າເປົ້າໝາຍຂອງພວກເຈົ້າພຽງແຕ່ການຫຼີກລ່ຽງຈາກຄວາມຕາຍ ຫຼືວ່າອຸບັດຕິເຫດເທົ່ານັ້ນ, ປະສົບການຂອງພວກເຈົ້ານັ້ນກໍເປັນສິ່ງທີ່ເລັກນ້ອຍຫຼາຍ. ທ່ານຜູ້ຟັງທີ່ເຄົາລົບ, ນັກຊ່ຽວຊານໃນການປີນພູເຂົາຄົນນີ້ໃຫ້ຄຳແນະນຳທີ່ດີ, ທ່ານຜູ້ຟັງ. ເວົ້າອີກເທື່ອໜຶ່ງກໍຄືວ່າ ຄົນທີ່ຈະເປັນນັກປີນພູເຂົານັ້ນ, ຄວາມສຸກກໍຄືວ່າໃນຂະນະທີ່ກຳລັງປີນພູເຂົາໄປແຕ່ລະບາດກ້າວ, ແຕ່ລະບາດກ້າວ ເພື່ອຂຶ້ນໄປເຖິງຈຸດສູງສຸດ ຫຼືວ່າຍອດພູເຂົາ, ນັ້ນກໍຄືເປົ້າໝາຍ ແລ້ວກໍເຮັດໃຫ້ຕົນເອງນັ້ນມີຄວາມສຸກ, ມີຄວາມເບີກບານໃຈ, ບໍ່ແມ່ນພຽງແຕ່ການຫຼີກເວັ້ນຈາກຄວາມຕາຍເທົ່ານັ້ນ, ທ່ານຜູ້ຟັງ. ເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ, ຫາກພວກເຮົາມາປຽບທຽບກັບຊີວິດຄົນເຮົາ, ທ່ານຜູ້ຟັງ, ມີຄຣິສຕຽນຫຼາຍຄົນ ຫຼືວ່າຄົນທີ່ເຊື່ອໃນອົງພະເຢຊູເຈົ້າຫຼາຍໆຄົນ ທີ່ບໍ່ໄດ້ເຂົ້າໃຈຊີວິດແກ່ນແທ້ໃນການມາຫາພະເຢຊູເຈົ້າ, ທ່ານຜູ້ຟັງ. ຍ້ອນຫຍັງ? ພະເຢຊູເຈົ້າບໍ່ໄດ້ພຽງແຕ່ເອີ້ນພວກເຮົາໃຫ້ມາມີຊີວິດທີ່ລອດພົ້ນຈາກນະລົກບຶງໄຟເທົ່ານັ້ນ. ການທີ່ມາເຊື່ອວາງໃຈໃນອົງພະເຢຊູເຈົ້າ, ພະອົງບໍ່ໄດ້ເອີ້ນພວກເຮົາໃຫ້ມີຊີວິດທີ່ຫຼຸດຜ່ອນຄວາມເບີກບານມ່ວນຊື່ນ, ຫຼຸດຜ່ອນຄວາມສຸກ, ຄວາມເຕັມອີ່ມໃນຊີວິດຈິດໃຈລົງ, ທ່ານຜູ້ຟັງ, ບໍ່ແມ່ນແນວນັ້ນ. ເວົ້າອີກເທື່ອໜຶ່ງກໍຄືວ່າ ການທີ່ພວກເຮົາມາເຊື່ອວາງໃຈໃນອົງພະເຢຊູເຈົ້າ, ບໍ່ແມ່ນຊີວິດຂອງພວກເຮົາຈະມີຄວາມສຸກໜ້ອຍລົງ ຫຼືວ່າມີຄວາມເບີກບານມ່ວນຊື່ນ, ມີສັນຕິສຸກໜ້ອຍລົງ, ບໍ່ແມ່ນແນວນັ້ນ. ແຕ່ການທີ່ພວກເຮົາມາຫາອົງພະເຢຊູເຈົ້ານັ້ນ ແມ່ນເພື່ອໃຫ້ພວກເຮົານັ້ນມີຊີວິດທີ່ເຕັມອີ່ມ, ເປັນຊີວິດທີ່ມີຄວາມເຕັມອີ່ມ, ເປັນຊີວິດທີ່ເຕັມລົ້ນ, ທ່ານຜູ້ຟັງ, ເປັນຊີວິດທີ່ບໍ່ໄດ້ຫ່ຽວແຫ້ງ, ບໍ່ໄດ້ຂາດເຂີນ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຈຸດມຸ່ງໝາຍໃນຊີວິດຂອງພວກເຮົາໃນການຕິດຕາມອົງພະເຢຊູຄຣິດເຈົ້ານັ້ນ ບໍ່ຄວນເປັນພຽງແຕ່ການຫຼີກເວັ້ນ ຫຼືວ່າຫຼີກລ່ຽງຈາກການລົງໂທດນິລັນດອນໃນນະລົກບຶງໄຟເທົ່ານັ້ນ. ຫາກຊີວິດທີ່ລອດພົ້ນຈາກນະລົກບຶງໄຟເປັນແຮງຈູງໃຈຫຼັກຂອງພວກເຮົາໃນການຕິດຕາມພະເຢຊູເຈົ້າ, ພວກເຮົາກໍກຳລັງພາດຄວາມມະຫັດສະຈັນ, ທ່ານຜູ້ຟັງ, ແລະກໍຄວາມຊື່ນຊົມຍິນດີ, ແລ້ວກໍພວກເຮົາກຳລັງພາດໄຊຊະນະແຫ່ງການປີນຂຶ້ນໄປສູງເລື້ອຍໆ ຫຼືວ່າໄຕ່ຂຶ້ນໄປສູງເລື້ອຍໆ ພ້ອມກັບອົງພະເຢຊູເຈົ້າ, ທ່ານຜູ້ຟັງ. ດັ່ງນັ້ນ, ອົງພະເຢຊູເຈົ້າ ພະອົງຊົງໃຫ້ພະສັນຍາສຳລັບຊີວິດຂອງພວກເຮົາທຸກຄົນ ກໍຄືພະອົງຢາກໃຫ້ພວກເຮົາມີຊີວິດທີ່ຄົບຖ້ວນບໍລິບູນນັ້ນເອງ, ທ່ານຜູ້ຟັງ, ເຊິ່ງສອດຄ່ອງກັບພະຄຳຂອງພະເຈົ້າທີ່ພວກເຮົາກຳລັງຈະຮັບພະພອນນຳກັນໃນມື້ນີ້, ເຊິ່ງເປັນຫົວຂໍ້ທີ່ບອກວ່າ ຊີວິດທີ່ເຕັມອີ່ມ, ຊີວິດທີ່ຄົບຖ້ວນບໍລິບູນເປັນແນວໃດ, ທ່ານຜູ້ຟັງ. ພວກເຮົາບໍ່ສາມາດສຳຜັດເຖິງຊີວິດທີ່ຄົບຖ້ວນບໍລິບູນ, ຊີວິດທີ່ເຕັມອີ່ມໄດ້ ຫາກພວກເຮົາຍັງມີຄວາມຢ້ານກົວ, ທ່ານຜູ້ຟັງ, ຄືກັນກັບນັກປີນພູເຂົາ. ເຂົາເຈົ້າບໍ່ສາມາດມີຄວາມສຸກໃນຂະນະທີ່ປີນເຂົາໄປໄດ້. ເຂົາເຈົ້າບໍ່ສາມາດມີຄວາມສຸກໃນຂະນະທີ່ປີນຂຶ້ນໄປ, ໄຕ່ຂຶ້ນໄປເຖິງຍອດພູເຂົາໄດ້. ຫາກເຂົາເຈົ້າຍັງສັ່ນ, ຍັງເຊັນ, ຍັງຢ້ານກົວ, ເຂົາເຈົ້າກໍບໍ່ສາມາດທີ່ຈະສຳຜັດ ຫຼືວ່າຊື່ນຊົມກັບທຳມະຊາດອ້ອມຕົວ ຫຼືວ່າຄວາມສຸກໃນການປີນພູເຂົາໄດ້, ທ່ານຜູ້ຟັງ. ດັ່ງນັ້ນ, ການດຳເນີນຊີວິດຂອງພວກເຮົາກັບອົງພະເຢຊູເຈົ້າ, ພວກເຮົາຕ້ອງດຳເນີນຊີວິດຢ່າງເຕັມທີ່, ຢ່າງມີຄວາມສຸກ, ບໍ່ແມ່ນດຳເນີນຊີວິດແບບເຄິ່ງໆກາງໆ ຫຼືວ່າດຳເນີນຊີວິດແບບພໍກະເທີນ, ທ່ານຜູ້ຟັງ. ຊີວິດຂອງພວກເຮົາກໍຈະມີຄວາມຢ້ານກົວ, ຊີວິດຂອງພວກເຮົາກໍຈະບໍ່ມີຄວາມສຸກ, ທ່ານຜູ້ຟັງ. ເຊິ່ງພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳໂຢຮັນບົດທີ 10 ຂໍ້ທີ 7 ເຖິງ 11 ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮັບຟັງພະຄຳຂອງພະເຈົ້າ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮັບຟັງນຳກັນໃນຫົວຂໍ້ນີ້. ເຮົາເຄີຍຄິດບໍ່ວ່າຊີວິດຈະສິ້ນເມື່ອໃດ? ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ໃຊ້ຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຊີວິດທີ່ເຕັມອີ່ມ, ຊີວິດທີ່ຄົບບໍລິບູນ, ຊີວິດທີ່ມີຄວາມສຸກທີ່ສຸດ, ທ່ານຜູ້ຟັງ. ເປັນຊີວິດທີ່ໄປເຖິງຈຸດສູງສຸດ, ໄປເຖິງແກ່ນແທ້ຂອງຊີວິດ, ທ່ານຜູ້ຟັງ. ນັ້ນກໍຄືຊີວິດທີ່ພວກເຮົາຈະໄດ້ຮັບເມື່ອພະເຢຊູເຈົ້າຊົງປະທານໃຫ້ກັບພວກເຮົາ, ເມື່ອພວກເຮົາເຊື່ອວາງໃຈໃນພະອົງ, ທ່ານຜູ້ຟັງ. ເຊິ່ງພະຄຣິສຕະທຳຄຳພີ ພະຄຳຂອງພະເຈົ້າທີ່ພວກເຮົາຈະຮັບພະພອນນຳກັນໃນມື້ນີ້ ປາກົດຢູ່ໃນພະທຳໂຢຮັນບົດທີ 10 ທ່ານຜູ້ຟັງ, ຕັ້ງແຕ່ຂໍ້ທີ 7 ເຖິງຂໍ້ທີ 11. ໃນບ່ອນນີ້ໄດ້ກ່າວໄວ້ວ່າ, ດັ່ງນັ້ນພະເຢຊູເຈົ້າຈຶ່ງກ່າວອີກວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ເຮົານີ້ແຫຼະເປັນປະຕູຂອງແກະທັງຫຼາຍ. ບັນດາຜູ້ທີ່ມາກ່ອນເຮົານັ້ນເປັນຂະໂມຍ ແລະ ໂຈນ, ແຕ່ຝູງແກະບໍ່ໄດ້ຟັງພວກເຂົາ. ເຮົານີ້ແຫຼະເປັນປະຕູ. ຜູ້ໃດກໍຕາມທີ່ເຂົ້າມາທາງເຮົາກໍຈະໄດ້ພົ້ນ, ແລ້ວຈະເຂົ້າມາ ແລະ ອອກໄປ, ທັງຈະພົບອາຫານດ້ວຍ. ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ເຮົານີ້ແຫຼະເປັນຜູ້ລ້ຽງແກະທີ່ດີ. ຜູ້ລ້ຽງທີ່ດີຍອມສະຫຼະຊີວິດຂອງຕົນເພື່ອຝູງແກະ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຣິສຕະທຳຄຳພີໃນພະທຳໂຢຮັນ, ທ່ານຜູ້ຟັງ, ເຊິ່ງບັນທຶກໂດຍທ່ານໂຢຮັນ, ເຊິ່ງເປັນສາວົກຂອງພະເຢຊູເຈົ້າ. ເຊິ່ງໂຢຮັນໄດ້ບັນທຶກກ່ຽວກັບຄຳສອນຂອງອົງພະເຢຊູເຈົ້າ, ກ່ຽວກັບຄຳກ່າວຂອງອົງພະເຢຊູເຈົ້າ ທີ່ພະອົງຊົງກ່າວເຖິງພະອົງເອງວ່າພະອົງຊົງເປັນເຈົ້າຂອງຊີວິດ, ພະອົງຊົງເປັນຜູ້ທີ່ຈະໃຫ້ຊີວິດຂອງພວກເຮົາໃຫ້ລອດພົ້ນຈາກນະລົກບຶງໄຟ. ພະອົງເປັນຜູ້ທີ່ຈະໃຫ້ພວກເຮົານັ້ນໄດ້ມີຊີວິດ, ກໍຄືບໍ່ແມ່ນຊີວິດທີ່ພົບກັບຄວາມຕາຍຄັ້ງທີສອງ, ແຕ່ເປັນຊີວິດໃໝ່ ແລ້ວກໍເປັນຊີວິດທີ່ຄົບບໍລິບູນ, ທ່ານຜູ້ຟັງ. ພະອົງຈະຊົງໃຫ້ຊີວິດຂອງພວກເຮົານັ້ນໄດ້ເຕັມອີ່ມ ໄດ້ເຕັມລົ້ນ ບໍ່ແມ່ນຊີວິດທີ່ຫ່ຽວແຫ້ງ ທ່ານຜູ້ຟັງ. ເຊິ່ງຕອນຕົ້ນຂອງລາຍການ ພວກເຮົາໄດ້ໂອ້ລົມກັນກ່ຽວກັບນັກຊ່ຽວຊານຜູ້ໜຶ່ງ ເຊິ່ງເປັນຜູ້ທີ່ມີປະສົບການຫຼາຍ. ເພິ່ນໃຫ້ຄຳແນະນຳ ແລ້ວກໍແບ່ງປັນປະສົບການໃຫ້ກັບນັກປີນເຂົາມືໃໝ່ ທີ່ກຳລັງຈະປີນພູເຂົາຄັ້ງທຳອິດ ທ່ານຜູ້ຟັງ. ເພິ່ນບອກວ່າການທີ່ຈະປີນພູເຂົານັ້ນ ຕ້ອງຈື່ໄວ້ວ່າ ຄວາມສຸກທີ່ແທ້ຈິງກໍຄືໃນຂະນະທີ່ປີນພູເຂົາແຕ່ລະກ້າວ ແຕ່ລະກ້າວ ໃຫ້ຮູ້ວ່າສິ່ງນັ້ນເປັນສິ່ງທີ່ເຮັດໃຫ້ພວກເຮົາເບີກບານໃຈ, ມີຄວາມສຸກ, ແລ້ວກໍຂະນະທີ່ພວກເຮົາກ້າວຂຶ້ນແຕ່ລະກ້າວ ແຕ່ລະກ້າວ ຈົນເຖິງຍອດພູ ຫຼືວ່າຍອດພູເຂົາ, ຍອດໜ້າຜານັ້ນ ເປັນຄວາມສຸກທີ່ສຸດ ທ່ານຜູ້ຟັງ. ເປັນຈຸດໝາຍປາຍທາງແຫ່ງຄວາມສຸກໃນການປີນພູເຂົາ. ບໍ່ແມ່ນພຽງແຕ່ການລະມັດລະວັງຊີວິດທີ່ຈະບໍ່ຕົກລົງ, ສິ່ງເຫຼົ່ານັ້ນກໍເຮັດໃຫ້ມີຄວາມຢ້ານກົວ, ຊີວິດກໍຈະບໍ່ມີຄວາມສຸກໃນຂະນະທີ່ປີນພູເຂົາ, ເພາະວ່າຢ້ານແຕ່ຕາຍ, ຢ້ານແຕ່ຈະປະສົບອຸບັດຕິເຫດ, ຊີວິດກໍຈະບໍ່ມີຄວາມສຸກ. ເຊັ່ນດຽວກັນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາມາເຊື່ອວາງໃຈໃນອົງພະເຢຊູເຈົ້າ, ພະເຢຊູເຈົ້າຢາກໃຫ້ພວກເຮົາໄດ້ຮັບຊີວິດທີ່ເຕັມອີ່ມ, ຊີວິດທີ່ເຕັມລົ້ນ, ຊີວິດທີ່ມີຄວາມສຸກ, ຊີວິດທີ່ຄົບບໍລິບູນ ທ່ານຜູ້ຟັງ. ພະເຢຊູເຈົ້າບໍ່ໄດ້ເອີ້ນພວກເຮົາມາຫາພະອົງ ພຽງແຕ່ໃຫ້ພວກເຮົາລອດພົ້ນນະລົກບຶງໄຟເທົ່ານັ້ນ, ລອດພົ້ນຈາກຄວາມຕາຍຄັ້ງທີສອງເທົ່ານັ້ນ. ແລ້ວກໍການທີ່ພວກເຮົາມາຫາພະເຢຊູເຈົ້າ, ພະອົງບໍ່ໄດ້ເຮັດໃຫ້ພວກເຮົານັ້ນຕ້ອງມີຄວາມສຸກລົດໜ້ອຍຖອຍລົງ, ຊີວິດທີ່ຫ່ຽວແຫ້ງ, ບໍ່ແມ່ນແນວນັ້ນ. ແຕ່ພະເຢຊູເຈົ້າຢາກໃຫ້ພວກເຮົາມີປະສົບການກັບພະອົງ ແລ້ວກໍມີຊີວິດທີ່ມີຄວາມຄົບຖ້ວນບໍລິບູນ, ມີຄວາມສຸກ ທ່ານຜູ້ຟັງ. ພະເຢຊູເຈົ້າໄດ້ກ່າວເຖິງພະອົງເອງວ່າພະອົງຊົງເປັນໃຜ ແລ້ວກໍພວກເຮົາເປັນໃຜ. ເຊິ່ງໃນພະຄຳຂອງພະເຈົ້າໃນພະທຳໂຢຮັນບົດທີ 10 ຂໍ້ທີ 7 ເຖິງຂໍ້ທີ 11 ເລີ່ມຈາກຂໍ້ທີ 7 ໄດ້ບອກວ່າ, ດັ່ງນັ້ນພະເຢຊູເຈົ້າຈຶ່ງກ່າວອີກວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ເຮົານີ້ແຫຼະເປັນປະຕູຂອງແກະທັງຫຼາຍ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າພະອົງຊົງກ່າວເຖິງພະອົງເອງວ່າພະອົງຊົງເປັນປະຕູຂອງແກະ, ກໍຄືວ່າປະຕູນັ້ນກໍຈະໃຊ້ໃນການເປີດເພື່ອຈະໃຫ້ອອກໄປ, ແລ້ວກໍເມື່ອເຂົ້າມາແລ້ວກໍຕ້ອງອັດໄວ້, ອັດປະຕູໄວ້. ເມື່ອເວົ້າເຖິງແກະກໍປຽບທຽບກັບຊີວິດຂອງຄົນເຮົາທີ່ເປັນຊີວິດທີ່ມີຄວາມອ່ອນແອ, ເປັນຊີວິດທີ່ມີຄວາມບອບບາງ, ເປັນຊີວິດທີ່ຕົກຢູ່ໃນອຳນາດຂອງຄວາມບາບ, ຕົກຢູ່ໃນອຳນາດຂອງຜີມານຮ້າຍ, ຕົກຢູ່ໃນອຳນາດຂອງມານຊາຕານ. ບໍ່ຕ່າງຫຍັງກັບຝູງແກະທີ່ມີໝາໃນ, ມີໂຕສິງ, ມີໂຕໝີທີ່ຈະມາລົບກວນ, ມາກັດກິນ. ສະນັ້ນຕ້ອງຢູ່ໃນຄອກ ແລ້ວກໍຕ້ອງມີປະຕູທີ່ອັດ ແລ້ວກໍໃສ່ກະແຈຢ່າງແໜ້ນໜາ ເພື່ອບໍ່ໃຫ້ສັດປ່າເຂົ້າມາກັດກິນຝູງແກະ. ເຊັ່ນດຽວກັນ, ພະເຢຊູເຈົ້າກໍຊົງປົກປັກຮັກສາພວກເຮົາ, ໃຫ້ຊີວິດຂອງພວກເຮົານັ້ນມີຄວາມປອດໄພຈາກໄພອັນຕະລາຍທັງປວງ, ຈາກວິນຍານຊົ່ວຮ້າຍ, ຈາກຜີມານຮ້າຍຕ່າງໆ, ທ່ານຜູ້ຟັງ. ແລ້ວກໍປະຕູນັ້ນກໍຕ້ອງເປີດອອກເມື່ອເຖິງເວລາ, ກໍຄືແກະຕ້ອງອອກໄປກິນຫຍ້າ, ທ່ານຜູ້ຟັງ, ຢູ່ໃນທົ່ງຫຍ້າທີ່ຂຽວອຸ້ມທຸ່ມ, ທີ່ມີຄວາມອຸດົມສົມບູນ, ໂດຍຜູ້ລ້ຽງແກະ ຫຼືວ່າເຈົ້າຂອງແກະນັ້ນຈະພາແກະອອກໄປ. ສະນັ້ນ ພະເຢຊູເຈົ້າຈຶ່ງເປັນແຫຼ່ງແຫ່ງຊີວິດຂອງພວກເຮົາເຊັ່ນດຽວກັນ, ທ່ານຜູ້ຟັງ. ການທີ່ແກະຢູ່ໃນຄອກ ແລ້ວກໍມີປະຕູທີ່ອັດໄວ້ຢ່າງໜາແໜ້ນນັ້ນ ບໍ່ພຽງແຕ່ປ້ອງກັນສັດປ່າທີ່ຈະມາກັດກິນຝູງແກະເທົ່ານັ້ນ, ຍັງເປັນການປ້ອງກັນໂຈນ ຫຼືວ່າຂະໂມຍທີ່ຈະມາລັກຝູງແກະໄປ, ລັກເອົາໂຕແກະໄປ, ທ່ານຜູ້ຟັງ. ສະນັ້ນໃນຂໍ້ທີ 8 ຈຶ່ງບອກວ່າ ບັນດາຜູ້ທີ່ມາກ່ອນເຮົານັ້ນເປັນຂະໂມຍ ແລະ ໂຈນ, ແຕ່ຝູງແກະບໍ່ໄດ້ຟັງພວກເຂົາ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ເມື່ອມະນຸດເຮົາ, ເມື່ອຄົນເຮົາຫຼາຍຍຸກຫຼາຍສະໄໝ, ທ່ານຜູ້ຟັງ, ບໍ່ໄດ້ເຊື່ອຟັງພະເຈົ້າ, ບໍ່ໄດ້ຮູ້ຈັກກັບພະເຈົ້າ, ລົ້ມລົງໃນຄວາມບາບ, ຄົນເຮົາຈຶ່ງເປັນທາດຂອງບາບ. ເມື່ອເປັນທາດຂອງບາບແລ້ວກໍເປັນທາດຂອງອານາຈັກແຫ່ງຄວາມມືດ, ກໍຄືຜີມານຮ້າຍນັ້ນເອງ. ຜີມານຮ້າຍມັນຈະຫຼອກລວງຄົນເຮົາໃຫ້ຫຼົງເຊື່ອມັນ. ຜີມານຮ້າຍມັນຈະບຽດບຽນ, ມັນຈະກົດຂີ່ຄົນເຮົາທີ່ມີຄວາມເຈັບໄຂ້ໄດ້ປ່ວຍ, ມີຄວາມທຸກ, ມີຄວາມໂສກເສົ້າ. ຜີມານຮ້າຍນັ້ນມັນຈະລົບກວນ ຫຼືວ່າບຽດບຽນສຸຂະພາບຮ່າງກາຍຂອງຄົນເຮົາ, ເຮັດໃຫ້ຄົນເຮົານັ້ນຕ້ອງຍອມຈຳນົນໃຫ້ກັບຜີມານຮ້າຍ, ຕ້ອງຂາບໄຫວ້ບູຊາມັນ, ຕ້ອງບວງສວງມັນ ຫຼືວ່າຕ້ອງຂໍຂະມາມັນ, ທ່ານຜູ້ຟັງ. ຜີມານຮ້າຍນັ້ນມັນຍັງຫຼອກລວງຄົນເຮົາໃຫ້ມີຈິດໃຈທີ່ໂຫດຮ້າຍປ່າເຖື່ອນ, ມີຈິດໃຈທີ່ໂຫດຫ້ຽມ, ຈິດໃຈທີ່ຫຼົງໃນກິເລດຕັນຫາ. ຜີມານຮ້າຍນັ້ນມັນຈະມີສິ່ງເສບຕິດ ຫຼືວ່າອະບາຍະມຸກຕ່າງໆ ມາຫຼອກລວງຄົນເຮົາ, ໃຫ້ຄົນເຮົາຊີວິດຕົກຕ່ຳ, ໃຫ້ຊີວິດບໍ່ມີຄວາມສຸກ, ໃຫ້ຊີວິດຄອບຄົວແຕກແຍກ, ໃຫ້ມີການຜິດຖຽງກັນ, ມີການຕີກັນ, ຕົບກັນ, ມີການແກ້ແຄ້ນເຊິ່ງກັນແລະກັນ. ນັ້ນກໍຄືຜີມານຮ້າຍ, ມັນມັກທີ່ຈະເຮັດກິດຈະການ ຫຼືວ່າເຮັດວຽກທີ່ໂຫດຮ້າຍປ່າເຖື່ອນ, ສ້າງຄວາມວຸ່ນວາຍໃຫ້ກັບຊີວິດຂອງຄົນເຮົາ. ແຕ່ວ່າພະເຢຊູເຈົ້າ ພະອົງຊົງມາ, ພະອົງຊົງມາໃນໂລກນີ້, ພະອົງມາເພື່ອຫຍັງ ທ່ານຜູ້ຟັງ? ຂໍ້ທີ 9 ບອກວ່າ ເຮົານີ້ແຫຼະເປັນປະຕູ, ຜູ້ໃດກໍຕາມທີ່ເຂົ້າມາທາງເຮົາກໍຈະໄດ້ພົ້ນ, ແລ້ວຈະເຂົ້າມາ ແລະ ອອກໄປ, ທັງຈະພົບອາຫານດ້ວຍ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າຊົງເປັນປະຕູ, ໝາຍເຖິງເປັນຫົນທາງແຫ່ງຊີວິດ, ຊີວິດທີ່ຈະມີຄວາມປອດໄພ, ຊີວິດທີ່ໄດ້ຮັບຄວາມລອດພົ້ນຈາກເວນກຳ. ພະອົງຊົງມອບຊີວິດທີ່ໃຫ້ພວກເຮົານັ້ນລອດພົ້ນຈາກນະລົກບຶງໄຟ. ພະອົງຊົງໃຫ້ພວກເຮົານັ້ນໄດ້ລອດພົ້ນ, ທ່ານຜູ້ຟັງ. ສະນັ້ນ ເມື່ອຊີວິດຂອງພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ກໍຄືກັນກັບຝູງແກະທີ່ເຂົ້າມາແລ້ວກໍອອກໄປທາງປະຕູດ້ວຍຄວາມປອດໄພ, ແລ້ວກໍຈະພົບອາຫານການກິນ. ທ່ານຜູ້ຟັງ, ໝາຍເຖິງພະເຈົ້າຈະຊົງລ້ຽງດູ, ພະເຈົ້າຈະຊົງອວຍພອນຊີວິດຂອງພວກເຮົາໃຫ້ມີຄວາມເຕັມອີ່ມທີ່ຄົບຖ້ວນບໍລິບູນ, ທ່ານຜູ້ຟັງ. ເຊິ່ງກົງກັນຂ້າມກັບຂະໂມຍ ແລະ ໂຈນ, ໝາຍເຖິງ ຜີມານຮ້າຍ, ວິນຍານຊົ່ວຮ້າຍ, ອຳນາດຄວາມມືດ ແລະ ວິນຍານຊົ່ວຮ້າຍທີ່ບຽດບຽນ, ທີ່ທຳລາຍຊີວິດຂອງຄົນເຮົາໃນຫຼາຍຍຸກຫຼາຍສະໄໝ, ຕັ້ງແຕ່ປູ່ຍ່າຕາຍາຍຂອງພວກເຮົາ, ຕັ້ງແຕ່ບັນພະບຸລຸດຂອງພວກເຮົາ, ທ່ານຜູ້ຟັງ. ເຊິ່ງຂໍ້ທີ 10 ໄດ້ບອກວ່າ ຂະໂມຍມາກໍພຽງແຕ່ຈະລັກ, ຈະຂ້າ ແລະ ທຳລາຍເທົ່ານັ້ນ. ແມ່ນແລ້ວ, ມານຊາຕານມັນດີອົກດີໃຈທີ່ຊີວິດຂອງຄົນເຮົາຕົກຕ່ຳ, ຄອບຄົວຕົກຕ່ຳ, ສຸຂະພາບອ່ອນແອຊຸດໂຊມ, ເຈັບໄຂ້ໄດ້ປ່ວຍ ຫຼືວ່າລົ້ມຫາຍຕາຍຈາກໄປ. ຜີມານຮ້າຍມັນມັກຢາກໃຫ້ຄົນເຮົານັ້ນປິ່ນຫຼັງໃຫ້ກັບພະເຈົ້າ. ຜີມານຮ້າຍມັນມັກໃຫ້ຄົນເຮົານັ້ນຕົກນະລົກບຶງໄຟ. ແຕ່ວ່າພະເຢຊູເຈົ້າ ພະອົງຊົງມາເພື່ອຊ່ອຍມະນຸດໃຫ້ລອດພົ້ນ, ທ່ານຜູ້ຟັງ. ເຊິ່ງຂໍ້ທີ 10 ຕອນທ້າຍໄດ້ບອກວ່າ ເຮົາໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າພະອົງຊົງສະເດັດມາໃນໂລກນີ້ ເພື່ອມາຕາຍແທນບາບມະນຸດທຸກຄົນ, ທຸກຍຸກທຸກສະໄໝ. ພະເຢຊູເຈົ້າບໍ່ໄດ້ມີບາບ, ພະອົງບໍ່ໄດ້ເຮັດຜິດຫຍັງເລີຍ, ແຕ່ວ່າພະອົງຊົງຍອມຕາຍຢູ່ເທິງໄມ້ກາງແຂນ ຄືກັນກັບນັກໂທດທີ່ຖືກປະຫານ. ພະອົງຖືກຝັງໄວ້ໃນອຸໂມງຝັງສົບ ແລະ ໃນມື້ທີສາມຖ້ວນ ພະອົງຊົງເປັນຄືນຈາກຄວາມຕາຍ. ພະອົງຊົງຕາຍແທນພວກເຮົາ, ແທນທີ່ພວກເຮົາຈະເປັນຜູ້ຕາຍດ້ວຍການຖືກສາບແຊ່ງ, ແຕ່ພະເຢຊູເຈົ້າມາແບກຮັບເອົາຄວາມຜິດບາບຂອງພວກເຮົາແລ້ວ, ພະອົງຕາຍແທນບາບພວກເຮົາແລ້ວ, ເພື່ອພວກເຮົາຈະໄດ້ຊີວິດນິລັນດອນ ແລ້ວກໍໄດ້ຊີວິດຢ່າງຄົບບໍລິບູນ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທີ່ມາເຊື່ອວາງໃຈໃນອົງພະເຢຊູເຈົ້າ, ບໍ່ພຽງແຕ່ພວກເຮົາລອດຈາກນະລົກບຶງໄຟເທົ່ານັ້ນ, ພະເຢຊູເຈົ້າຍັງຊ່ອຍພວກເຮົາໃຫ້ມີຊີວິດທີ່ຄົບຖ້ວນເຕັມອີ່ມ, ຊີວິດທີ່ມີຄວາມສຸກ, ມີສັນຕິສຸກຢ່າງແທ້ຈິງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມີຫຼາຍໆຄົນທີ່ເຂົ້າໃຈຜິດວ່າ ການມາເຊື່ອວາງໃຈໃນອົງພະເຢຊູເຈົ້ານັ້ນມີຂໍ້ຈຳກັດຫຼາຍຢ່າງ, ຊີວິດຈະບໍ່ມີຄວາມສຸກອີກຕໍ່ໄປ, ຈະບໍ່ສາມາດເບີກບານມ່ວນຊື່ນອີກຕໍ່ໄປ, ຊີວິດກໍຈະຫ່ຽວແຫ້ງລົງໄປເລື້ອຍໆ ເມື່ອມາເຊື່ອໃນພະເຢຊູເຈົ້າ. ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ພະເຢຊູເຈົ້າຍິ່ງຢາກເພີ່ມເຕີມຊີວິດຂອງພວກເຮົາໃຫ້ເຕັມອີ່ມໃນທຸກໆດ້ານຂອງຊີວິດຂອງພວກເຮົາ, ບໍ່ວ່າຈະເປັນດ້ານຈິດວິນຍານທີ່ໄດ້ຄືນດີກັບພະເຈົ້າ, ໄດ້ຮູ້ຈັກກັບພະອົງ, ທ່ານຜູ້ຟັງ, ບໍ່ໄດ້ເປັນສັດຕູກັບພະເຈົ້າ, ແລ້ວກໍຈິດໃຈທີ່ເຕັມອີ່ມເຕັມລົ້ນ, ມີສັນຕິສຸກຢ່າງແທ້ຈິງໃນຈິດໃຈຂອງພວກເຮົາ, ມີຄວາມເບີກບານມ່ວນຊື່ນຢ່າງແທ້ຈິງ, ເພາະພວກເຮົາມີຄວາມຫວັງ, ມີຄວາມປີຕິຍິນດີວ່າພວກເຮົານັ້ນເປັນລູກຂອງພະເຈົ້າ, ວ່າພວກເຮົານັ້ນຈະໄດ້ເຂົ້າໃນແຜ່ນດິນສະຫວັນຢູ່ກັບພະເຈົ້າ. ແລະ ພະອົງຊົງຊ່ອຍພວກເຮົາໃຫ້ຜ່ານພົ້ນຈາກຄວາມທຸກຍາກລຳບາກ, ພະອົງຊ່ອຍພວກເຮົາໃຫ້ຜ່ານຜ່າອຸປະສັກຫຼາຍໆຢ່າງ. ພະອົງຊົງລ້ຽງດູ, ຊົງປົກປັກຮັກສາພວກເຮົາໃຫ້ມີຄວາມປອດໄພ ແລະ ພະອົງຊົງໃຫ້ຊີວິດຂອງພວກເຮົານັ້ນມີໄຊຊະນະ, ທ່ານຜູ້ຟັງ, ມີໄຊຊະນະ, ຊີວິດທີ່ມີໄຊຊະນະເໜືອຄວາມບາບ, ເໜືອການທົດລອງ, ເໜືອການຫຼອກລວງຕ່າງໆ, ທ່ານຜູ້ຟັງ. ຊີວິດຂອງພວກເຮົານັ້ນຈະບໍ່ໄດ້ພ່າຍແພ້, ຊີວິດຂອງພວກເຮົາຈະບໍ່ໄດ້ເປັນຂ້ອຍຂ້າຂອງກິເລດຕັນຫາ, ຊີວິດຂອງພວກເຮົາຈະບໍ່ໄດ້ເປັນຂ້ອຍຂ້າຂອງຜີມານຊາຕານ, ສິ່ງສັກສິດ ຫຼືວ່າວິນຍານຊົ່ວຮ້າຍຕ່າງໆ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າຢາກເພີ່ມເຕີມຊີວິດຂອງພວກເຮົາ. ພວກເຮົາເຊື່ອໃນພະເຈົ້າ, ພະເຈົ້າຢາກໃຫ້ພວກເຮົານັ້ນມີຊີວິດທີ່ ຮັບການປັບປຸງປ່ຽນແປງສູງຂຶ້ນ ສູງຂຶ້ນເລື້ອຍໆ ຄືກັນກັບນັກປີນພູເຂົາທີ່ປີນຂຶ້ນໄປສູງຂຶ້ນ ສູງຂຶ້ນເລື້ອຍໆ ຈົນເຖິງຍອດພູ ທ່ານຜູ້ຟັງ. ແລ້ວກໍນັ້ນກໍຄືຄວາມສຸກທີ່ແທ້ຈິງ. ເຊັ່ນດຽວກັນ, ພະເຢຊູເຈົ້າກໍຢາກໃຫ້ພວກເຮົາມີປະສົບການກັບພະອົງທຸກໆມື້, ຢາກມີພັດທະນາ, ຢາກມີຊີວິດທີ່ມີພັດທະນາການທີ່ມີສະຫງ່າລາສີ, ມີກຽດສັກສີຄືກັນກັບພະອົງ, ທ່ານຜູ້ຟັງ. ດັ່ງນັ້ນ, ຢ່າໃຫ້ພວກເຮົາໃຊ້ຊີວິດແບບເຄິ່ງໆກາງໆ, ແບບພໍກະເທີນ, ທ່ານຜູ້ຟັງ, ແບບວ່າຈະຕິດຕາມພະເຢຊູເຈົ້າແດ່ ຫຼືວ່າບໍ່ຢາກຕິດຕາມພະອົງ, ຢາກເຮັດຕາມກິເລດຕັນຫາ ຫຼືວ່າຄວາມຕ້ອງການຂອງຕົນເອງ, ຫຼືວ່າຢາກມີຄວາມສຸກມ່ວນຊື່ນເຮຮາໃນຝ່າຍໂລກ ຫຼືວ່າຕາມສັງຄົມຂອງຍຸກສະໄໝ. ຊີວິດຂອງພວກເຮົາກໍກຳລັງພາດຈຸດທີ່ສຳຄັນແລ້ວ, ທ່ານຜູ້ຟັງ. ສະນັ້ນ, ຈົ່ງໃຊ້ຊີວິດຂອງພວກເຮົາໃຫ້ເຖິງທີ່ສຸດ ໂດຍການມີຊີວິດຢູ່ເພື່ອອົງພະເຢຊູເຈົ້າ. ຊີວິດຂອງພວກເຮົາຈຶ່ງຈະໄດ້ບັນລຸເຖິງເປົ້າໝາຍທີ່ສູງສຸດຂອງຊີວິດຂອງພວກເຮົາ, ຈະເປັນຊີວິດທີ່ມີຄວາມສຸກຢ່າງເຕັມທີ່, ຢ່າງເຕັມປ່ຽມ, ທ່ານຜູ້ຟັງ. ໃຫ້ການດຳເນີນຊີວິດໃນອົງພະເຢຊູເຈົ້າເປັນແຮງຈູງໃຈທີ່ສຳຄັນ. ພະອົງຈະຊົງມອບຄວາມປີຕິຍິນດີ, ພະອົງຈະຊົງມອບໄຊຊະນະໃຫ້ກັບພວກເຮົາ, ພະອົງຈະໃຫ້ຊີວິດຂອງພວກເຮົານັ້ນໄດ້ຮັບປະສົບການໃໝ່ໆຢ່າງມະຫັດສະຈັນກັບພະອົງ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ພະເຢຊູເຈົ້າ, ພະອົງຊົງຮູ້ວ່າພະອົງຊົງຈັດຕຽມສິ່ງທີ່ດີທີ່ສຸດສຳລັບຄົນທີ່ເຊື່ອວາງໃຈໃນພະອົງ. ໃນຂໍ້ທີ 11 ໄດ້ບອກວ່າ ເຮົານີ້ແຫຼະເປັນຜູ້ລ້ຽງແກະທີ່ດີ. ຜູ້ລ້ຽງທີ່ດີຍ່ອມສະຫຼະຊີວິດຂອງຕົນເພື່ອຝູງແກະ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ອົງພະເຢຊູເຈົ້າ ພະອົງຊົງເປັນຜູ້ທີ່ຮັກພວກເຮົາ, ເປັນຫ່ວງເປັນໃຍພວກເຮົາ ແລະ ຍອມຕາຍແທນພວກເຮົາ ເພື່ອໃຫ້ພວກເຮົານັ້ນໄດ້ມີຊີວິດທີ່ໄດ້ຮັບການໄຖ່ໃຫ້ລອດພົ້ນຈາກນະລົກບຶງໄຟ. ພະອົງຊົງຊ່ອຍພວກເຮົາໃຫ້ລອດພົ້ນຈາກການລົງໂທດນິລັນດອນໃນນະລົກບຶງໄຟ. ພະອົງຊົງຊ່ອຍພວກເຮົາ ແລະ ປ່ຽນແປງຊີວິດຂອງພວກເຮົາໃຫ້ມີປະສົບການໃໝ່ກັບພະເຈົ້າ. ພະອົງຊົງມອບຄວາມຮັກຂອງພະອົງໃຫ້ກັບພວກເຮົາໃນທຸກໆມື້, ໃຫ້ພວກເຮົາມີປະສົບການໃໝ່ໆກັບພະເຈົ້າ, ທ່ານຜູ້ຟັງ. ເປົ້າໝາຍສູງສຸດຂອງອົງພະເຢຊູເຈົ້າ, ດັ່ງຂໍ້ທີ 10 ທີ່ບອກວ່າ ພະອົງຊົງມາເພື່ອເຮົາຈະໄດ້ຊີວິດ ແລ້ວກໍຈະໄດ້ຊີວິດຢ່າງຄົບບໍລິບູນ, ທ່ານຜູ້ຟັງ. ດັ່ງນັ້ນ, ພວກເຮົາບໍ່ສາມາດສຳຜັດເຖິງຊີວິດທີ່ເຕັມອີ່ມ ທີ່ຄົບບໍລິບູນໄດ້ ຫາກພວກເຮົາຍັງເປັນຄົນທີ່ມີຄວາມຢ້ານກົວ, ທ່ານຜູ້ຟັງ. ເຮັດຫຍັງກໍຢ້ານແຕ່ຜິດ, ເຮັດຫຍັງກໍບໍ່ມີຄວາມສຸກ. ຄົນທີ່ຢ້ານກໍຈະບໍ່ມີຄວາມສຸກ, ທ່ານຜູ້ຟັງ. ເຊັ່ນ ພວກເຮົາຂີ່ຍົນ ຫຼືວ່າຂີ່ລົດໄຟ, ຂີ່ເຮືອ, ທ່ານຜູ້ຟັງ, ຂີ່ລົດເມ, ຫາກພວກເຮົາມົວແຕ່ຢ້ານກົວ, ມົວແຕ່ຢ້ານກົວອຸບັດຕິເຫດ, ຢ້ານແຕ່ຄວາມຕາຍ, ພວກເຮົາກໍບໍ່ສາມາດສຳຜັດເຖິງຄວາມສວຍສົດງົດງາມຂອງທຳມະຊາດຢູ່ອ້ອມຂ້າງພວກເຮົາ ທີ່ພວກເຮົາກຳລັງເດີນທາງຢູ່ນັ້ນ, ແລ້ວກໍພວກເຮົາກໍບໍ່ສາມາດສຳຜັດເຖິງຄວາມສຸກ, ຄວາມປີຕິຍິນດີຢູ່ໃນຈຸດໝາຍປາຍທາງທີ່ພວກເຮົາເດີນທາງໄປນັ້ນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາດຳເນີນຊີວິດກັບອົງພະເຢຊູເຈົ້າດ້ວຍຄວາມເຊື່ອ, ທ່ານຜູ້ຟັງ. ດຳເນີນຊີວິດກັບອົງພະເຢຊູເຈົ້າດ້ວຍຄວາມເຊື່ອ, ດ້ວຍຄວາມໄວ້ວາງໃຈໃນພະອົງ, ແລ້ວພວກເຮົາກໍຈະເຫັນວ່າການດຳເນີນຊີວິດຄຣິສຕຽນໃນແຕ່ລະມື້ນັ້ນ ຈະເປັນຊີວິດທີ່ມີໄຊຊະນະໂດຍພະເຈົ້າຜູ້ຊົງຊ່ອຍເຫຼືອ ແລ້ວກໍຢາກໃຫ້ພວກເຮົານັ້ນພັດທະນາຊີວິດຂອງພວກເຮົາເລື້ອຍໆ ໃຫ້ໄປເຖິງໄຊຊະນະ, ແລ້ວກໍອີກຢ່າງໜຶ່ງກໍຈະເຮັດໃຫ້ທຸກບາດກ້າວໃນຊີວິດຂອງພວກເຮົານັ້ນ ຈະພາພວກເຮົາໄປສູ່ສະຫງ່າລາສີ, ກຽດສັກສີ, ຄວາມສຸກທີ່ພະເຢຊູເຈົ້າຊົງຈັດຕຽມໃຫ້ກັບພວກເຮົາ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ດັ່ງນັ້ນ ສະຫຼຸບກໍຄືວ່າ ໃຫ້ທ່ານຜູ້ຟັງທີ່ຈະເຂົ້າໃຈຊີວິດທີ່ມາເຊື່ອວາງໃຈໃນອົງພະເຢຊູເຈົ້າ, ພະອົງຊົງມີສິ່ງທີ່ຍິ່ງໃຫຍ່, ສິ່ງທີ່ດີເລີດ, ສິ່ງທີ່ມະຫັດສະຈັນ ຈັດຕຽມໄວ້ໃຫ້ກັບພວກເຮົາ, ໃຫ້ພວກເຮົາເຊື່ອວາງໃຈໃນພະອົງ ແລ້ວກໍດຳເນີນຊີວິດກັບພະອົງດ້ວຍຄວາມສຸກ, ທ່ານຜູ້ຟັງ, ທຸກໆມື້. ເມື່ອພວກເຮົາດຳເນີນຊີວິດຢູ່ເພື່ອອົງພະເຢຊູເຈົ້າ, ໃຫ້ພວກເຮົາປະຕິເສດຄວາມຜິດບາບ, ການຫຼອກລວງ, ໃຫ້ພວກເຮົາປະຕິເສດສິ່ງທີ່ບໍ່ດີ, ທີ່ບໍ່ໄດ້ຖວາຍກຽດແດ່ພະເຈົ້າ. ຄວາມຢ້ານກົວ, ຄວາມກະວົນກະວາຍ, ຄວາມກັງວົນຕ່າງໆ ບໍ່ໄດ້ມາຈາກພະເຈົ້າ, ແຕ່ພະເຈົ້າຊົງມອບຄວາມກ້າຫານໃຫ້ກັບພວກເຮົາ, ຄວາມປີຕິຍິນດີ, ຄວາມຫວັງ, ຄວາມໝັ້ນໃຈໃຫ້ກັບພວກເຮົາ, ທ່ານຜູ້ຟັງ. ແລ້ວຊີວິດຂອງພວກເຮົາກໍຈະເປັນຊີວິດທີ່ແຕກຕ່າງ ແລະ ຄົນອື່ນກໍຈະເຫັນວ່າຊີວິດຄຣິສຕຽນນັ້ນເປັນສິ່ງທີ່ດີ, ບໍ່ແມ່ນພາລະໜັກໜ່ວງ, ບໍ່ແມ່ນສິ່ງທີ່ຕ້ອງຍຶດຖືປະຕິບັດ ຫຼືວ່າບໍ່ເປັນສິ່ງທີ່ຜູກມັດພວກເຮົາ, ທ່ານຜູ້ຟັງ. ການດຳເນີນຊີວິດຄຣິສຕຽນນັ້ນບໍ່ແມ່ນສາສະໜາ, ແຕ່ເປັນຄວາມເຊື່ອທີ່ພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ ແລະ ເຊື່ອຟັງພະອົງ, ເຮັດຕາມຖ້ອຍຄຳຂອງພະອົງດ້ວຍຄວາມຮັກ ແລ້ວກໍປ່ຽນແປງຊີວິດຂອງພວກເຮົາແທ້ໆ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ.